ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານພີ່ນ້ອງ. ຂ່າວເສົ້າສະຫຼົດໃຈພີ່ນ້ອງ. ມື້ວານນີ້ກໍເຫັນກັນຈົກໆເນາະ. ອັນນີ້ມາເຮືອນດີພີ່ນ້ອງ ຄົນຕາຍເສຍຊີວິດ 7 ໂມງແລງ ຄືມື້ຄືນນີ້ແຫຼະພີ່ນ້ອງ. ພໍ່ເພັດເນາະ ບ້ານນ້ອຍພີ່ນ້ອງ ບ້ານພໍ່ບ້ານປັນ ຜູ້ເມຍລາວເສຍບໍ່ພໍເຫິງເນາະ. ມື້ວານນີ້ໄປບຸນນຳກັນຢູ່ພີ່ນ້ອງ ຊິເວົ້າສູ່ຟັງເນາະ. ສຳບາຍດີພີ່ນ້ອງ. ມື້ວານນີ້ໄປບຸນນຳກັນຢູ່ ບຸນບ້ານນາຄົງໄຜ່ເນາະ. ໄປແລ້ວກໍເພິ່ນວ່າຢາກມາ ເຮົາເລີຍວ່າບໍ່ຟ້າວເມືອ ພໍຈັກໜ້ອຍຈັ່ງເມືອວ່າ. ເພິ່ນວ່າຊິເມືອ ເມືອ ເມືອແນວໃດກໍຊິເມືອ ແລ້ວເພິ່ນເລີຍມາເນາະ. ມາແລ້ວກໍບ່າຍໂມງກາງເວັນນະພີ່ນ້ອງ ມື້ວານນີ້ ວັນທີ 7 ເປັນວັນສຸກ ມື້ວານນີ້ແຫຼະ ເພິ່ນມາ. ມາແລ້ວຫາໄລ່ງົວໄລ່ໝໍເຂົາມາຄອກເນາະ ເຂົາຄອກເຂົາລັກ ມາແລ້ວຊິເອົາລົດຈັກຂຶ້ນເຮືອນວ່າຊັ້ນຊະ. ນີ້ໆ ພີ່ນ້ອງ ເພິ່ນຊິເຂັນລົດຂຶ້ນເຮືອນ ລົດນີ້ ຜູ້ເພິ່ນເຫັນນີ້ ນີ້ລົດໃນນີ້ແຫຼະ ລົດຈັກວ່າຊັ້ນຊະ ມໍເຕີໄຊນີ້ ເພິ່ນຊິຍູ້ຂຶ້ນເຮືອນນີ້ແຫຼະນີ້ ແລ້ວກໍລົ້ມ ລົ້ມທັງຫງາຍເນາະ ລົ້ມທັງຫງາຍເນາະ. ເອີ ຫງາຍລົງນີ້ ຫງາຍລົງມານີ້ແຫຼະ ບໍ່ໝົດສະຕິເລີຍໃນນີ້ເລີຍວ່າຊັ້ນ ບໍ່ຮູ້ເມື່ອທີບເລີຍ. ບໍ່ຮູ້ເມື່ອກັບນີ້ເລີຍນີ້ ທາງໜ້າຄັນໄດຂຶ້ນນີ້ພີ່ນ້ອງ. ໂອ້ຍ ບໍ່ແລ້ວເຂົາເຈົ້າກໍເອົາໂຕສົ່ງໂຮງພະຍາບານ ໂຮງໝໍເນາະ ໄປເຂົາເຈົ້າກໍເອົາໃສ່ອົກຊີໃສ່ຫຍັງ ແລ້ວກໍເພິ່ນກໍສົ່ງມາ ເອົາບໍ່ໄດ້ວ່າຊັ້ນ ຮັບບໍ່ໄດ້ພີ່ນ້ອງ. ມື້ວານນີ້ໄປບຸນນຳກັນຢູ່. ໂອ້ຍ ຈັ່ງວ່າຄວາມຕາຍນີ້ແຂນຄໍທຸກບາດຍ່າງ ຄືເຂົາເວົ້າອີ່ຫຼີ. ດຽວວ່າຍັງຕົ້ມຍັງປັນພະເນາະ ຊິໄລ່ຂ້າໄປບວດອີກ. ເຫັນໜ້າມື້ເຊົ້າຈັ່ງວ່າຍັງວ່າຊັ້ນ. ເຫັນເຂົາໄປກໍອາຈານມັນຈັກເປັນຫຍັງບໍ່. ໂອ້ຍ ເຮົາອີ່ຫຼີ ໃຜແຕ່ຄົນເສຍມານີ້ ອັນນີ້ຕົກໃຈອີ່ຫຼີໃດ໋ ພໍ່ບ້ານປະກາດ ໂອ້ຍ ວ່າ ພໍຖິ້ມແລ້ວກໍຍັງບໍ່ຖິ້ມຢູ່. ໂອ້ຍ ຂໍໃຫ້ກິນກໍບໍ່ໃຫ້ກິນເນາະ. ນີ້ແຫຼະພີ່ນ້ອງ ໂອ້ຍ ຂໍອະນຸຍາດເດີ ຖ່າຍຄລິບ ຄົນເຮັດວຽກເຮັດງານນຳກັນພີ່ນ້ອງ ເຮັດວັດເຮັດວາ ເຫັນກັນຢູ່ຄູ່ມື້. ໂອ້ ຕົກໃຈວານນີ້ ເຮົານະຍັງບໍ່ໄດ້ນັ້ນໃດ໋ ເຮົາວ່າວານນີ້ຢ່າຟ້າວເມືອ ຢູ່ຫຼິ້ນນຳກັນກ່ອນ. ເອີ ໄປໃສ? ວ່າໄປບຸນ. ໂອ້ຍ ແນວໃດກໍຊິເມືອ ແນວໃດກໍຊິເມືອ ເມືອຊະຊະ. ເຈົ້າວ່ານະ. ເອີ ເມືອແຫຼະເນາະ ຂອງ ເພາະວ່າຈາກຫາແລ້ວນະ ແຕ່ລາວບໍ່ໄດ້ແຫ່ນະ ບໍ່ ບໍ່. ຄວາມຕາຍແຂນຄໍທຸກບາດຍ່າງ ອັນນີ້ແລ້ວເຂົາເວົ້າ ຕື່ນມື້ເຊົ້າເຫັນໜ້າຈັ່ງວ່າຍັງ ແຕ່ວ່າເຮົາ ບໍ່ຕ້ອງຕອກເອງ ຕອກເອງກໍໄດ້ ໄປ ຜ່ານໄດ້ ຄວາມດີໃຈຕື່ນໂຕ ມາຫຼາຍແລ້ວ. ຂໍອະນຸຍາດພີ່ນ້ອງ ເອີ ພີ່ນ້ອງ ສະແດງຄວາມເສຍໃຈນຳອີກເທື່ອໜຶ່ງພີ່ນ້ອງ. ໂອ້ຍ ໄປແບບ ເຮົາກໍມາກິນທານນຳເພິ່ນພີ່ນ້ອງ 80 ບາດ. ມີດອງພ້ອມພີ່ນ້ອງ ມື້ນີ້ກໍຖືວ່າຍາກແຫຼະເນາະ ຄົນກໍຊິບໍ່ຄ່ອຍມີ ເພາະວ່າບ້ານດຽວກັນ ຜູ້ຢາກເມືອດອງແດ່ບັດນີ້ ຜູ້ເຮັດວຽກຢູ່ດອງ ທັງຢູ່ເຮືອນດີອີກ. ເສຍຊີວິດແບບກະທັນຫັນເນາະ ແບບບໍ່ໃຫ້ຕັ້ງໂຕເລີຍ. ວານນີ້ກໍຍັງໄປນຳກັນຢູ່. ຄົນກໍຊິບໍ່ຫຼາຍດອກພີ່ນ້ອງ. ຈັບອອກເດີນະ ຢ່າໃສ່ໄຟຟ້າເດີ. ບໍ່ທັນໄດ້ອັດຮີບເດີພີ່ນ້ອງ ເພາະວ່າລູກເຂົາເຈົ້າບໍ່ທັນໄດ້ມາແຕ່ໄທພີ່ນ້ອງ. ຖ້າໃຫ້ລູກມາຊະກ່ອນວ່າຊັ້ນ ແລ້ວກໍໃສ່ຢາ. ເມຍເພິ່ງຕາຍໄປບໍ່ພໍເຫິງເນາະພີ່ນ້ອງ ປະມານ 3-4 ເດືອນນີ້ແຫຼະ. ພະແນກແມ່ຄົວທາງນອກ ມີແຕ່ຍາດພີ່ນ້ອງ ພີ່ນ້ອງຊ່ອຍກັນ. ເຈົ້າຢູ່ໃນນີ້ ມັນມາຫຼິ້ນນຳລາວ. ແລ້ວລາວຊິຍູ້ລົດຂຶ້ນ. ບໍ່ໄດ້ຍູ້ລົດຢູ່ຫຍັງບໍ່? ມີຂ່າວ ໄປໜ້ອຍດຽວໜຶ່ງ ຄ່ຳຂຶ້ນ ມີຂ່າວ ລົ້ມໄປເລີຍ. ຄືທາງໃຫຍ່ ລົ້ມແລ້ວກໍເອົາໄປໂຮງໝໍເນາະ. ໃສ່ອົກຊີຄັກແນ່ ຫາກບໍ່ທັນບໍ່ໄດ້ເນາະ. ປວດຍາມໃດກໍຂຶ້ນໄປສູນ. ໂອ້ຍ ມື້ວານນີ້ເນາະ ໄປບຸນນຳກັນຢູ່ເຮີ້ຍ. ຢ່າຟ້າວເມືອ ເຮົາຊິເມືອ. ແຂກກໍໄປພ້ອມບໍ່? ບໍ່ໄດ້ໄປພ້ອມ ມາໄປພໍ້ກັນທັງນັ້ນ. ຢ່າຟ້າວເມືອວ່າ ເປັນແມ່ນຊາ. ກຳລັງໃສ່ຢາກັນບູດພີ່ນ້ອງ ຄືວ່າບໍ່ຊິໃສ່ແຕ່ມື້ຄືນນີ້ ພັດຍັງອ່ອນຢູ່ບໍ່? ຢູ່ ແລ້ວບໍ່ ເຂົາເຈົ້າບໍ່ໃຫ້ໃສ່ເນາະ. ໂອ້ ຂ່າວເສົ້າສະຫຼົດໃຈ ເສົ້າຄັກເສົ້າແນ່ອັນນີ້ນະ. ລົ້ມວູບ ວູບລົງທັນທີເລີຍພີ່ນ້ອງ. ລາວ ອັນຊາເຂົາເຈົ້າເວົ້າ ເຂົາເຈົ້າເລົ່າ ກະຖ້າລູກລາວແດ່ ລູກລາວຍັງຢູ່ໄທພຸ້ນນຳ. ພີ່ນ້ອງເອີຍ ຍັງໃສ່ຢາຢູ່ເນາະ. ວານນີ້ໄປນຳກັນຢູ່. ໃສ່ແຕ່ເຫິງເລີຍໄດ໋ຢານະເນາະ. ໂອ້ຍ ກໍຈະບໍ່ເຮັດໄດ້ ກໍຍັງວ່າວານນີ້ນະ. ໂອ້ຍ ຢ່າຟ້າວເມືອ ຢ່າຟ້າວເມືອ ແລ້ວກໍຢາກເມືອ. ໂອ້ຍ ພໍ່ບ້ານປະກາດເຮົາຈົນຂົນລຸກ. ໂອ້ຍ ມື້ວານນີ້ຮ້ອງໄປນຳກັນຢູ່ ງຶດແຮງເລີຍ. ໂອ້ຍ ໃສ່ເສື້ອແດງໄດ້ວານນີ້ນະ ໄປບຸນນະ. ເດີພໍ່ເຖົ້າເອີຍ. ບໍ່ໄວແນວໃດຄືນ ໂອ້ຍ. ແຂກຄົນກໍບໍ່ຫຼາຍ. ຢູ່ນະ ບໍ່ ໃຜນີ້ມີນະ.